ພິທີເປີດການນຳໃຊ້ໂຄງລ່າງພື້ນຖານສຳລັບການປຸງແຕ່ງແນວພັນເຂົ້າຂອງໂຄງການສ້າງພື້ນຖານໃຫ້ແກ່ການຜະລິດເຂົ້າທັນສະໄໝ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍໄດ້ຮັບການສະໜັບສະໜູນຈາກສູນນະວັດຕະກຳທາງດ້ານກະສິກຳສາທາລະນະລັດເກົາຫຼີ ໂດຍການເປັນປະທານຮ່ວມຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຈຸງ ຢາງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ເຂົ້າຮ່ວມມີ ດອກເຕີ ນາງ ຢູ ອຶນຮາ ຜູ້ອຳນວຍການໃຫຍ່ ໂກເປຍ ອົງການພັດທະນາຊົນນະບົດ ສ ເກົາຫຼີ, ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ເພັດມະນີແສງ ສ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ຂຶ້ນລາຍງານຄວາມຄືບໜ້າຂອງໂຄງການ, ເຊິ່ງໄດ້ເລີ່ມປະຕິບັດໃນປີ 2023 ໃນສາມບ້ານຄື ບ້ານນາຊາ, ໝາກຮຽວ ແລະ ບ້ານໝາກນາວເໜືອ ເມືອງປາກງື່ມ ນະຄອນຫຼວງວຽງຈັນ. ໄລຍະການຈັດຕັ້ງປະຕິບັດໂຄງການ 5 ປີ 2023 ຫາ 2027 ມູນຄ່າໂຄງການ 3,800,000 ກວ່າໂດລາສະຫະລັດ, ມີປະຊາຊົນໄດ້ຮັບຜົນປະໂຫຍດ 693 ຄອບຄົວ, ເນື້ອທີ່ນາຈະໄດ້ຮັບການປັບຈາກນາໄຮ່ນ້ອຍເປັນນາໄຮ່ໃຫຍ່ ປະມານ 723 ເຮັກຕາ, ກວມເອົາ 80 ສ່ວນຮ້ອຍຂອງຈຳນວນເນື້ອທີ່ນາປີທັງໝົດ 904 ເຮັກຕາ. ຜົນການຈັດຕັ້ງປະຕິບັດໂຄງການ ໄດ້ສຳເລັດການຕິດຕັ້ງໂຮງອົບເຂົ້າເປືອກສາມຫົວໜ່ວຍ, ສາມາດອົບເຂົ້າໄດ້ສະເລ່ຍ 45 ໂຕນຕໍ່ມື້, ພ້ອມໂຮງເຮືອນຕິດຕັ້ງເຄື່ອງສີເຂົ້າທີ່ສາມາດສີໄດ້ 1.5 ໂຕນຕໍ່ຊົ່ວໂມງ ແລະ ເຄື່ອງຂັດເມັດພັນທີ່ສາມາດຂັດໄດ້ 1.5 ໂຕນຕໍ່ຊົ່ວໂມງ ພ້ອມໂຮງເຮືອນ. ເພື່ອເຮັດໃຫ້ພິທີດັ່ງກ່າວມີຄວາມໝາຍຄວາມສຳຄັນ, ຄະນະປະທານໄດ້ໃຫ້ກຽດຂຶ້ນຕັດແຖບຜ້າ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປີດນຳໃຊ້ໂຄງການສ້າງພື້ນຖານໃຫ້ແກ່ການຜະລິດເຂົ້າທັນສະໄໝຢ່າງເປັນທາງການ.